ຈົ້າໄປແລ້ວ ກໍຖືວ່າບໍ່ໄດ້ມີຫຍັງຮຸນແຮງເນາະ ສິ່ງທີ່ຜິດມັນເກີດຂຶ້ນກໍໃຫ້ລົບລ້າງໄປເນາະ ຖ້າຮັບກັບຄວາມເປັນຈິງແຫຼະ. ໂອເຄ ທາງອ້າຍກະ ທີ່ຈິງກະບໍ່ໄດ້ຢາກຊິໂທດໂກດເຄືອງຫຍັງເນາະ ຄືທີ່ອ້າຍເຄີຍເວົ້າໄປແລ້ວ ແຕ່ວ່າຖ້ານ້ອງມີຄວາມຈິງໃຈມາຂໍໂທດ ອ້າຍກໍຊິໃຫ້ອະໄພເນາະ. ການເມື່ອຍຫັ້ນ ເຮົາກໍບໍ່ແມ່ນຊິເອົາຕົວນັ້ນມາເປັນຂໍ້ອ້າງ ເມື່ອຍມັນຈະມາໂວຍວາຍ ມັນກໍບໍ່ໄດ້ ຄືກັນກັບພໍ່ແມ່ ແມ່ພໍ່ໂຕທີ່ໂທມາຂໍຄວາມຊ່ວຍເຫຼືອກັບເຕັງ ຕອນໄດ້ຢູ່ເຮືອນຫຼັງນະ ຖືກອັນນ່າເຈັບ ຖືກສະເກັດລະເບີດຢູ່ໃນຂາ ຕັ້ງແຕ່ຄາວຕະກີ້ມັນຝັງບໍ່ອອກ ຄາງໂອຍໂອຍ ຕອນກາງຄ່ຳກາງຄືນ ເຕັງກໍຍັງມາ ຍັງນອນຢູ່ກັບລູກກັບເມຍຢູ່ສະດຸກສະບາຍ ໂທຂໍຄວາມຊ່ວຍເຫຼືອພາໄປຫາໝໍນີ້ ເຕັງຍັງມາ ເງິນເຕັງເອົາໃຫ້ອີກ ນ້ຳມັນລົດເຕັງບໍ່ໄດ້ເຄີຍຂໍຫຍັງ ຄ່າໝໍໂຮງໝໍເຕັງຈ່າຍໃຫ້ອີກ ເຕັງກໍຍັງບໍ່ເຄີຍຈົ່ມວ່າ ເມື່ອຍ ມາວຸ່ນວາຍກັບຊີວິດຂ້ອຍ ເຕັງຍັງບໍ່ເວົ້າ. ເຮົາກໍຕ້ອງອົດທົນເອົາກັນອີ່ຫຍັງກັນເນາະ ກ່ອນເຮົາຊິຢູ່ນຳໂລກໃບນີ້ໄດ້ຢ່າງມີຄວາມສຸກນະ ອົດທົນຢ່າງດຽວ ຖ້າເຮົາບໍ່ອົດທົນນະ ໂຕຊິໄປຢູ່ໝູ່ບ້ານໃດກໍຄືເກົ່າເດີ. ທັງນີ້ທັງນັ້ນກໍຢາກບອກເພື່ອອະນາຄົດຫັ້ນແຫຼະ ແຕ່ສຳລັບເຕັງນະ ບໍ່ໄດ້ຖືໂທດໂກດເຄືອງຫຍັງ ກະໃຫ້ອະໄພ ເພາະວ່າຫຼາຍຜູ້ຫຼາຍຄົນກໍບໍ່ຢາກຍອມ ຕອນນີ້ນະ ຄືຜູ້ທີ່ຮັກແພງເຕັງກໍຫຼາຍ ຄືໂຕຮູ້ຫັ້ນແຫຼະ ແຕ່ເພິ່ນຢາກມາເອົາເລື່ອງໂຕ ເຕັງວ່າໄດ້ໃຫ້ເພິ່ນໂຈະກ່ອນ ຕອນນີ້ກະອີ່ຕົນນີ້ ລູກໂຕຍັງນ້ອຍໆຢູ່ນີ້ນະ ກໍເລີຍວ່າໃຫ້ໄປເຮັດກັບໃຜແບບນີ້ເນາະ. ອ່ະ ພີ່ນ້ອງເນາະ ໄດ້ເບິ່ງ ຝາກຕິດຕາມບ່າວໂອລິແດ່ເດີພີ່ນ້ອງເບິດສູ່ຜູ້ສູ່ຄົນ. ສະບາຍດີເດີພີ່ນ້ອງ ທັກທາຍສະບາຍດີເດີພີ່ນ້ອງ. ໂອ້ຍ ບ່າວໂອລິກໍມາຂົນເຂົ້າພີ່ນ້ອງເອີຍ ຟ້າວມາຂົນເຂົ້າເລີຍ ບໍ່ໄດ້ໄປນຳໝູ່ເນາະ ບໍ່ໄດ້ໄປນຳເພິ່ນ ກໍເຫັນທາງດ້ານນ້ອງໄຊເພິ່ນໄດ້ຂໍຂະມາລາໂທດກັບອ້າຍຕຽງເພິ່ນແລ້ວພີ່ນ້ອງເອີຍເນາະ. ທຸກຢ່າງກໍໜ້າຈະຈົບແລ້ວລະບາດນີ້ພີ່ນ້ອງເອີຍເນາະ ແລ້ວກະທາງບ່າວໂອລິເອງກໍຊິບໍ່ໄດ້ອອກມາເວົ້າເລື່ອງນີ້ອີກເນາະ ເພາະວ່າແນວໃດນ້ອງເພິ່ນກໍມີຄວາມຕັ້ງໃຈຂໍໂທດ ຍົກຂັນຂໍໂທດຈົບເຈືອເນາະ ກໍໃຫ້ອະໄພທາງດ້ານນ້ອງເພິ່ນນັ້ນແຫຼະ. ສິ່ງຄົນເຮົານະມີຂໍ້ຜິດພາດທຸກຄົນພີ່ນ້ອງເນາະ ນີ້ລະ ຖ້າຂໍໂທດແລ້ວທຸກຢ່າງກໍດີຂຶ້ນເນາະ. ທາງຊຸມອ້າຍໆ ຊຸມໃດກໍຢາກເຂົ້າໄປ ກໍສົມມຸດວ່າເພິ່ນບໍ່ສະດວກໃຫ້ຖ່າຍກະບໍ່ຖ່າຍຫັ້ນເດພີ່ນ້ອງ ສ່ຳນັ້ນດອກເລື່ອງລາວນະ. ເຫັນກັນກໍທັກທາຍຮັກແພງກັນ ເວົ້ານົວຫົວມ່ວນນຳກັນນະໄດ້ພີ່ນ້ອງເອີຍເນາະ. ເຮົາກໍບໍ່ໄດ້ເຖິງຂັ້ນຄຽດແຄ້ນກັນວ່າຊັ້ນຊະ ທໍ່ແຕ່ວ່າລາວທຳພຶດຕິກຳບໍ່ເໝາະສົມ ກໍຢາກໃຫ້ລາວຂໍໂທດ ແລ້ວກໍລາວກໍຂໍໂທດກັບອັນຜູ້ຫຼັກຜູ້ໃຫຍ່ເນາະ. ຜູ້ຫຼັກຜູ້ໃຫຍ່ກໍຄືອ້າຍຕຽງລາວກໍເປັນຜູ້ໃຫຍ່ແລ້ວຫັ້ນນະ ທາງນ້ອງໄຊເພິ່ນຍັງເປັນເດັກນ້ອຍຢູ່ ກໍຖືວ່າສົມມາພາຄວນແລ້ວໃນຂັ້ນຕອນນັ້ນເນາະ ພີ່ນ້ອງເອີຍເນາະ. ອັນນີ້ກໍເປັນອີກບົດສົນທະນາໜຶ່ງທີ່ຂໍຂະມາລາໂທດອອກກ້ອງແລ້ວພີ່ນ້ອງເນາະ. ເພິ່ນຂະມາລາໂທດອອກກ້ອງແລ້ວກໍຖືວ່າມັນຈົບມັນສິ້ນ ບາດນີ້ໃຫ້ມັນຈົບມັນສິ້ນ ແລ້ວກໍສິ່ງໃດທີ່ບໍ່ດີກໍບໍ່ຢາກໃຫ້ປະພຶດອີກ ຕາມທີ່ອ້າຍຕຽງເພິ່ນໄດ້ເວົ້າໄວ້ຫັ້ນລະ. ສິ່ງໃດທີ່ມັນບໍ່ໂອເຄກໍບໍ່ຢາກໃຫ້ເຮັດອີກ ລາວວ່າເນາະພີ່ນ້ອງ. ບໍ່ຢາກໃຫ້ ເວົ້າງ່າຍຊະ ບໍ່ຢາກໃຫ້ມັນເປັນຕົວຢ່າງທີ່ບໍ່ດີ. ຖືວ່າຮຽບຮ້ອຍແລ້ວເນາະ ຍົກຂັນຫ້າຂໍຂະມາລາໂທດເປັນຢ່າງດີ ພີ່ນ້ອງເອີຍ. ອ້າຍ ບ່າວໂອລິກໍຮູ້ສຶກດີໃຈໄດ້ເຫັນທຸກຢ່າງມັນຜ່ານພົ້ນໄປດ້ວຍດີ ແລ້ວກໍບໍ່ໄດ້ ເຮົາກໍບໍ່ຕ້ອງອອກມາເວົ້າອີ່ຫຍັງມາກມາຍອີກ ພີ່ນ້ອງເນາະ. ດີໃຈນຳເພິ່ນທີ່ໄດ້ອັນ ໄດ້ອັນນັ້ນເນາະ ນີ້ເດ້ພີ່ນ້ອງ. ຖືວ່າໄດ້ອັນຂໍໂທດແລ້ວເພິ່ນກໍໃຫ້ອະໄພ ຄືບ່າວຕຽງວ່າລະພີ່ນ້ອງເອີຍເນາະ ທາງຢູທູບເບີແຕ່ລະຄົນເພິ່ນກະເບິດແນວຊິນັ້ນບາດນີ້ເນາະ ເພິ່ນກະຊິບໍ່ອອກຄລິບອັນທາງດ້ານອັນເລື່ອງລາວດຣາມາໂຕນີ້ອີກ ເພາະວ່າແນວໃດກະຂໍໂທດແລ້ວຫັ້ນນະ. ຂໍພຽງແຕ່ມີຄວາມຈິງໃຈ ກະຄືໜ້າຈະຂາດຄຳອະທິບາຍເນາະ ແລ້ວກະທາງຄອບຄົວເພິ່ນກະຕ້ອງປຶກສາກັນຕື່ມເນາະພີ່ນ້ອງ. ກະແສສັງຄົມມັນສູງອີ່ຫຼີ ມັນຫຼາຍອີ່ຫຼີພີ່ນ້ອງເອີຍເນາະ ເພາະວ່າເລື່ອງນີ້ນີ້ມັນລະເຂົ້າຫຼິ້ນກັບອັນຢູທູບເບີໂດຍຕົງວ່າຊັ້ນຊະ ຢູທູບເບີໂດຍຕົງ. ເຫັນບ່າວຈິດກຳລັງລົງດອກ ບ່າວລິກະໄດ້. ເບິ່ງຊ່ອງບ່າວຈິດ. ເອົາ ຂອບໃຈເດີ. ນຳຕໍ່ໄປແລ້ວກະຮັກແພງຄືເກົ່າ ໂດຍ ໃຫ້ຮັກແພງກັນຄືເກົ່າ ລະຫວ່າງບ່າວຕຽງ. ໂດຍ ໂດຍ. ກະຖືວ່າສິ້ນສຸດເນາະ. ໂດຍ ໂດຍ ໂດຍ. ທາງຄະນະບ້ານຂອງເຮົາ ແລະ ທາງເຖົ້າທາງແກ່ກະດີໃຈນຳ ເພາະວ່າລົງເອີຍກັນສຳນຶກໄດ້ ຄືນ້ອງໄຊນີ້ສຳນຶກໄດ້ເນາະ ພວກເຮົາກະດີໃຈນຳຫຼາຍໆ ນຳລູກນຳຫຼານ ທີ່ວ່າເປັນລູກຜູ້ຊາຍ ກ້າເຮັດ ຕ້ອງກ້າຮັບວ່າສິ່ງທີ່ເຮົາເຮັດມັນຜິດກະຄືຜິດ ຖືກກະຄືຖືກເນາະ ເຮົາມີຈິດສຳນຶກ ເຮົາຜິດແລ້ວມັນມີການປ່ຽນແປງ. ດັ່ງນັ້ນພວກເຮົາກະດີໃຈນຳລູກນຳຫຼານເນາະ. ທີນີ້ຕໍ່ໄປກະຄືວ່າ ໃຫ້ຮັກແພງກັນຄືເກົ່າ ລະຫວ່າງບ່າວຕຽງ ແລ້ວກະທີມງານເນາະ. ໂດຍ ຖ້າພວກນ້ອງ ຄອບຄົວພວກນ້ອງ ຄືຕົວຢ່າງຄືນາງຕຸກນີ້ແຫຼະ ທີ່ມາຫາທອງ ຄອບຄົວກະຄືເມຍທ້າວໄຊເນາະ. ໂດຍ ຂໍໃຫ້ຖືກໂຄດໂກດເຄືອງ ມີຫຍັງຊ່ວຍເຫຼືອນ້ອງນຳໄປຕໍ່. ໂດຍ ເພາະວ່າໃຫ້ມັນສຸດເນາະ ຄືນ້ອງນີ້ຖືພາຄາທ້ອງຢູ່ ເວົ້າເລື່ອງຊັບສິນຕ່າງໆ ເງິນຄຳກຳແກ້ວ ຫຼືອີ່ຫຍັງກະບໍ່ຄ່ອຍມີແຫຼະ. ໂດຍ ເນາະ ພວກເຮົາອຳນາດການປົກຄອງກະມີແຕ່ຝາກນຳຜູ້ເປັນສະພາບ ກະຕັ້ງແຕ່ໃດມາຫັ້ນແຫຼະ. ເຈົ້າ ແຕ່ເຮົາກະບໍ່ໄດ້ເຄີຍຄິດທີ່ວ່າຊິຊັງຫັ້ນນະເນາະ ຄືແນວນັ້ນ ມີແຕ່ແນວນັ້ນແຫຼະ. ແຕ່ວ່າເທົ່ານັ້ນ ກະຝາກນຳແດ່ນະ. ໂດຍ ໃຫ້ເບິ່ງແຍງນຳຕໍ່ໄປ ແລ້ວກະຮັກແພງຄືເກົ່າ. ຖືວ່ານາຍບ້ານນີ້ເພິ່ນມີຄວາມຍຸຕິທຳໃດ໋ ເພິ່ນຮັກລູກບ້ານເພິ່ນ ແລ້ວກະເຄົາລົບໃນການທີ່ຢູທູບເບີເຂົ້າໄປ. ແລ້ວເຮົາຝາກນຳ ໂຕໃດບໍ່ເຂົ້າໃຈມາ. ໂດຍ ເນາະ ອຳນາດການປົກຄອງຂອງເຮົາຍິນດີເນາະ. ໂດຍ ຍິນດີຮັບເອົາຄຳສະເໜີມາພິຈາລະນາ ແລະ ແກ້ໄຂ ຂໍໃຫ້ລູກຫຼານ ແລະ ເອື້ອຍນ້ອງບ້ານເມືອງໃຫ້ຖືກຕ້ອງປອງດອງກັນ. ໂດຍ ຫາທາງອອກເບິດເທົ່ານັ້ນເດ້. ໂດຍ ເອົາ ຂອບໃຈເດີ ຂອບໃຈທັງສອງຝ່າຍເນາະ. ຂອບໃຈ. ໂດຍ. ເມຍໂຕນັ້ນເຮົາເບິ່ງນີ້ບໍ່ທັນໄດ້ຮູ້ຈັກຫຍັງ ເຮົາແຕ່ວ່າໃຫ້ຄວາມພະຍາຍາມໄດ້ບໍ່ໃຫ້ເຂົາເຈົ້າມີຫຍັງກໍເວົ້າກັນທຸກເທື່ອ. ເສືອສິ້ນລາຍພີ່ນ້ອງເອີຍເນາະ. ອັນຮຸນແຮງ ເປັນກຳມະສິດ ຕາມລຳພັງໃຈບໍ່ໄດ້ ບໍ່ໄດ້ ຕ້ອງມາຜ່ານອຳນາດການປົກຄອງກ່ອນວ່າ ມຶງຈະມອບສິດໃດເນາະ ເປັນອັນນັ້ນໄດ້ເທົ່າໃດເນາະ ຫຼືວ່າຍິນດີບໍ່ ຍິນຍອມ. ຄືກັນກັບພໍ່ແມ່ ແມ່ພໍ່ໂຕ. ເສືອສິ້ນລາຍພີ່ນ້ອງເອີຍເນາະ. ທີ່ໂທມາຂໍຄວາມຊ່ວຍເຫຼືອກັບເຕັງ ຕອນໄດ້ຢູ່ເຮືອນຫຼັງນະ ຖືກອັນນ່າ ເຈັບ ຖືກສະເກັດລະເບີດຢູ່ໃນຂາ ຕັ້ງແຕ່ຄາວທີ່ມັນຝັງອອກ ຄາງໂອຍໂອຍ ແລ້ວກາງຄ່ຳກາງຄືນເຕັງກໍຍັງມາ ຍັງນອນຢູ່ກັບລູກກັບເມຍຢູ່ ສະດວກສະບາຍ ໂທຂໍຄວາມຊ່ວຍເຫຼືອ ພາໄປຫາໝໍນີ້ເຕັງຍັງມາ ເງິນເຕັງກໍໃຫ້ອີກ ນ້ຳມັນລົດເຕັງບໍ່ໄດ້ເຄີຍຂໍຫຍັງ ຄ່າໝໍ ໝໍເຕັງຈ່າຍອີກ ເຕັງກໍຍັງບໍ່ເຄີຍຈົ່ມວ່າ ເອີ ເມື່ອຍ ມາວຸ່ນວາຍກັບຊີວິດຂ້ອຍ ເຕັງຍັງບໍ່ເວົ້າຊະ. ເຮົາກໍຕ້ອງອົດທົນເອົາກັນອີ່ຫຍັງກັນເນາະ ຄົນເຮົາຊິຢູ່ນຳໂລກໃບນີ້ໄດ້ຢ່າງມີຄວາມສຸກນະ ອົດທົນຢ່າງດຽວ ຖ້າເຮົາບໍ່ອົດທົນນະ ພີ່ນ້ອງເອີຍເນາະ ຢູ່ໝູ່ບ້ານໃດກໍຄືເກົ່າເດີ. ທັງນີ້ທັງນັ້ນກໍຢາກບອກເພື່ອອະນາຄົດຫັ້ນແຫຼະ ແຕ່ສຳລັບເຕັງນະ ບໍ່ໄດ້ຖືໂທດໂກດເຄືອງຫຍັງ ກໍໃຫ້ອະໄພ ເພາະວ່າຫຼາຍຜູ້ຫຼາຍຄົນກໍບໍ່ຢາກຍອມ ຕອນນີ້ນະ ຄືຜູ້ທີ່ຮັກແພງເຕັງກໍຫຼາຍ ຄືໂຕຮູ້ຫັ້ນແຫຼະ ແຕ່ເພິ່ນຢາກມາເອົາເລື່ອງໂຕ ເຕັງວ່າໄດ້ໃຫ້ເພິ່ນໂຈະກ່ອນ ຕອນນີ້ກະອີ່ຕົນນີ້ ລູກໂຕຍັງນ້ອຍໆຢູ່ນີ້ນະ ກໍເລີຍວ່າພໍໃຫ້ອະໄພໄດ້ກໍໃຫ້ອະໄພກັນ ສິ່ງທີ່ໃຫ້ຍາກທີ່ສຸດ ໃນບັນດາຄົນມະນຸດເຮົານີ້ຄືໃຫ້ອະໄພ ໃຫ້ເງິນໃຫ້ທອງຍັງບໍ່ຍາກ ແຕ່ໃຫ້ອະໄພນີ້ຍາກ. ໂຕລອງຄິດເບິ່ງໂລດ ມີຄົນຊິມາທຸບຕີຜົວໂຕນີ້ ໂຕຊິໄປຍິ້ມແຍ້ມ ໂຕຊິໄປອາລົມດີໃສ່ເຂົາ ໂຕວ່າເປັນໄປໄດ້ງ່າຍບໍ່ໂຕ? ມັນກໍບໍ່ງ່າຍ. ແຕ່ອັນນີ້ບໍ່ເປັນຫຍັງ ເຕັງຊິໃຫ້ອະໄພໂຕເນາະ ແຕ່ຢ່າໄປເຮັດກັບໃຜອີກເດີ. ເອົາແນວນັ້ນແຫຼະ ເບິ່ງແຍງລູກເມຍຫັ້ນແຫຼະ ຍັງເປັນແບບນີ້ຢູ່. ໂດຍ ເອົາ ພີ່ນ້ອງເນາະ ກໍຖືວ່າເປັນການດີທີ່ສຸດທີ່ອ້າຍຕຽງເພິ່ນໃຫ້ອະໄພພີ່ນ້ອງ ແຕ່ວ່າຂຶ້ນຢູ່ກັບຜູ້ກ່ຽວເອງວ່າຊິປະຕິບັດໄດ້ຫຼືບໍ່ບາດນີ້ເນາະ. ທາງນ້ອງເພິ່ນກໍ ຖ້າເພິ່ນຕັ້ງໃຈອີ່ຫຼີ ເພິ່ນກໍໜ້າຈະປະຕິບັດໄດ້ເນາະ ພີ່ນ້ອງເນາະ. ຄົນເຮົານະ ກັບຕົວກັບໃຈນະໄດ້ພີ່ນ້ອງ ສັງຄົມໃຫ້ໂອກາດ ອີ່ຫຍັງກໍໃຫ້ໂອກາດ. ບໍ່ແມ່ນວ່າໃຜບໍ່ເຄີຍຜິດພາດ ໃນໂລກໃບນີ້ມີໃຜກໍເຄີຍຜິດພາດຢູ່ແລ້ວພີ່ນ້ອງເອີຍເນາະ. ຕ້ອງໃຫ້ອະໄພນ້ອງເພິ່ນນຳພີ່ນ້ອງ ສິ່ງໃດທີ່ພໍໃຫ້ອະໄພກັນໄດ້ກໍໃຫ້ອະໄພຄືວ່ານັ້ນລະພີ່ນ້ອງເອີຍເນາະ. ເອົາ ສຳລັບຄລິບນີ້ ບ່າວລິຊິໄດ້ຂໍໂຕກ່ອນເດີ. ຈັ່ງໃດກໍຝາກຂອບບຸນຂອບຄຸນ ຂອບມຸກຂອບໃຈທາງຊ່ອງຂອງບ່າວຈິດ Channel ເດີພີ່ນ້ອງ ບ່າວຈິດ ອຸທຸມພອນເນາະ ໝູ່ຄູ່ນີ້ລະ ເພິ່ນຖ່າຍທຳລົງ ແລ້ວເຮົາກໍຊິໄປແຄປເອົາຈັກໜ້ອຍມາລົງໜ້ອຍໜຶ່ງເນາະ. ຂອບໃຈຫຼາຍໆ. ເອົາ ສຳລັບຄລິບນີ້ຜິດພາດປະການໃດກໍຂໍໂທດຂໍອະໄພເດີ. ສະບາຍດີພີ່ນ້ອງ ສະບາຍດີ.